ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທຸກທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າອະລຸນວັນໃໝ່ໃນມື້ນີ້ເປັນມື້ຂຶ້ນ 12 ຄ່ຳ ເດືອນຍີ່ ປີ ພ.ສ. 2566 ກົງກັບວັນຈັນ 22 ມັງກອນ 2024. ນຳສະເໜີຂ່າວເຊົ້າອະລຸນວັນໃໝ່ໃນມື້ນີ້ ພັນງາ ສຸດທິພົງ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ. ເຈົ້າ, ຂ່າວເຊົ້າໃນມື້ນີ້ທ່ານຜູ້ຊົມເຊັ່ນເຄີຍ ມີຫຼາຍຂໍ້ມູນຂ່າວຢາກຈະມານຳສະເໜີຕໍ່ທ່ານຜູ້ຊົມເປັນປະຈຳນະ, ເຊິ່ງທີມຂ່າວເຊົ້າຂອງພວກເຮົາກໍໄດ້ມີການຮວບຮວມເອົາຂໍ້ມູນຂ່າວຕ່າງໆທີ່ເກີດຂຶ້ນຢູ່ທັງພາຍໃນ ແລະ ກະຕ່າງປະເທດມານຳສະເໜີ. ສຳລັບຂ່າວເຊົ້າໃນມື້ນີ້ທ່ານຜູ້ຊົມ ມາພ້ອມກັບອາກາດເຢັນຕັ້ງແຕ່ເຊົ້າເລີຍ, ໄລຍະນີ້ອາກາດຍັງເຢັນຢູ່. ເຈົ້າ. ໂດຍສະເພາະກໍແມ່ນທາງພາກເໜືອ, ທາງພາກເໜືອນີ້ໄລຍະນີ້ຍັງໜາວຢູ່ເດ້. ຍັງໜາວຢູ່ ແລ້ວກໍຕິດພັນກັບວຽກງານຂອງການທ່ອງທ່ຽວ. ຂ່າວເຊົ້າໃນມື້ນີ້ຈະພາທ່ານຜູ້ຊົມໄປເບິ່ງກ່ຽວກັບກິດຈະກຳຂອງການທ່ອງທ່ຽວຢູ່ໃນຫຼາຍໆແຂວງ ແລະ ພ້ອມດຽວກັນນັ້ນທ່ານຜູ້ຊົມ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ໃນປີນີ້ ພໍດີເລີຍ 20 ມັງກອນທີ່ຜ່ານມາ ກໍມີການສະເຫຼີມສະຫຼອງແບບຍິ່ງໃຫຍ່. ຫຼາຍໆ ເຈົ້າ ພາກສ່ວນກໍໄດ້ຮ່ວມກັນໃນການສະເຫຼີມສະຫຼອງວັນສ້າງຕັ້ງກອງທັບນີ້ຄົບຮອບ 75 ປີ. ແລະ ຂ່າວເຊົ້າໃນມື້ນີ້ທ່ານຜູ້ຊົມ ມາເບິ່ງທີ່ຂ່າວກ່ຽວກັບທາງດ້ານການນຳພັກລັດ, ນາຍ ແລະ ພົນທະຫານໄດ້ເຂົ້າວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມ, ສຸສານນັກຮົບປະຕິວັດ ແລະ ຕໍ່ໜ້າຮູບຫຼໍ່ຂອງປະທານໄກສອນ ພົມວິຫານ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ. ຕອນເຊົ້າວັນທີ 19 ມັງກອນ 2024 ຄະນະບໍລິຫານງານສູນກາງພັກ ແລະ ຄະນະກະຊວງປ້ອງກັນປະເທດ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ. ສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍການນຳພັກລັດ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ແລະ ສຸສານນັກຮົບປະຕິວັດ ຫຼັກ 24. ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດຂອງລາວ ທີ່ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ຈົນສາມາດໄດ້ໄຊຊະນະ ແລະ ປະກາດເອກະລາດ, ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ພາຍຫຼັງສຳເລັດການວາງພວງມາລາທີ່ອະນຸສາວະລີນັກຮົບນິລະນາມ ແລະ ສຸສານນັກຮົບປະຕິວັດ ຫຼັກ 24 ແລ້ວ, ຄະນະການນຳພັກລັດໄດ້ສືບຕໍ່ໄປວາງກະຕ່າດອກໄມ້ ຢູ່ຕໍ່ໜ້າຮູບຫຼໍ່ປະທານໄກສອນ ພົມວິຫານ, ອະດີດຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເພື່ອສະແດງເຖິງຄວາມເຄົາລົບຮັກ ແລະ ກະຕັນຍູຮູ້ບຸນຄຸນ ເຖິງຜົນງານການເສຍສະຫຼະ ແລະ ຄຸນງາມຄວາມດີຂອງປະທານໄກສອນ ພົມວິຫານ, ນັກຮົບປະຕິວັດ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ທີ່ໄດ້ອຸທິດຕົນໃນພາລະກິດປະຕິວັດ, ໄດ້ສຸມທຸກສະຕິປັນຍາ ແລະ ຄວາມຮູ້ຄວາມສາມາດຂອງຕົນເຂົ້າໃນພາລະກິດປົດປ່ອຍຊາດຕະຫຼອດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ຍືນຍົງໃນດວງໃຈຂອງປວງຊົນລາວທັງຊາດຕະຫຼອດກາລະນານ. ແລະ ໃນໂອກາດດັ່ງກ່າວກໍໄດ້ມີພິທີໂຮມຊຸມນຸມສະເຫຼີມສະຫຼອງ 75 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ. ພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ໄດ້ຈັດຂຶ້ນໃນວັນທີ 19 ມັງກອນນີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາການນຳພັກລັດ, ອະດີດການນຳພັກລັດ, ພະນັກງານປະຕິບັດອາວຸໂສ, ມີທັງນາຍ ແລະ ພົນທະຫານ ແລະ ຜູ້ຕາງໜ້າອົງການຈັດຕັ້ງມະຫາຊົນເຂົ້າຮ່ວມ. ສະຫາຍ ທອງລຸນ ສີສຸລິດ ໄດ້ກ່າວສະແດງຄວາມຄຳນັບຊົມເຊີຍການນຳຂັ້ນສູງພັກລັດ, ບັນດາພະນັກງານຮຸ່ນກໍ່ຕັ້ງກອງທັບ, ພະນັກງານປະຕິບັດອາວຸໂສບຳນານ, ບັນດາຕົວແທນຂອງເຫຼົ່າຮົບ, ກົມກອງ, ທົ່ວກຳລັງປະກອບອາວຸດ, ຕົວແທນຊາວໜຸ່ມ, ນັກຮຽນ, ນັກສຶກສາ, ປັນຍາຊົນ ແລະ ປະຊາຊົນບັນດາເຜົ່າທີ່ເຂົ້າຮ່ວມພິທີໂຮມຊຸມນຸມໃນຄັ້ງນີ້. ໃນໂອກາດຄົບຮອບວັນປະຫວັດສາດສຳຄັນນີ້, ພວກເຮົາສຸດທີ່ອາໄລຮັກ ແລະ ຮູ້ບຸນຄຸນຢ່າງລົ້ນເຫຼືອຕໍ່ປະທານໄກສອນ ພົມວິຫານ ທີ່ເຄົາລົບຮັກ, ທີ່ໄດ້ກໍ່ຕັ້ງ, ສຶກສາອົບຮົມ, ບຳລຸງ, ກໍ່ສ້າງ ແລະ ຊີ້ນຳນຳພາກອງທັບໄດ້ເຕີບໃຫຍ່ເຂັ້ມແຂງ. ສະຫາຍ ທອງລຸນ ສີສຸລິດ ໄດ້ກ່າວຕື່ມອີກວ່າ, ເພື່ອສ້າງເງື່ອນໄຂອຳນວຍໃຫ້ແກ່ການພັດທະນາປະເທດຊາດນັ້ນ, ກຳລັງປະກອບອາວຸດຕ້ອງອອກແຮງ ແລະ ສຸມທຸກຄວາມສາມາດເຂົ້າໃນການຮັບປະກັນຄວາມໝັ້ນຄົງຂອງຊາດ, ສະຖຽນລະພາບ ແລະ ຄວາມສະຫງົບຂອງບ້ານເມືອງ. ເພື່ອບັນລຸໄດ້ຄືແນວນັ້ນ, ກ່ອນອື່ນຕ້ອງເຊີດຊູສະຕິລະວັງຕົວສູງ, ສົມທົບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ກັບການພັດທະນາເສດຖະກິດສັງຄົມ, ປົກປັກຮັກສາໝາກຜົນຂອງການປະຕິບັດ, ປົກປັກຮັກສາລະບອບໃໝ່ໄວ້ໃຫ້ໝັ້ນຄົງ. ກອງທັບປະຊາຊົນລາວຕ້ອງອອກແຮງປັບປຸງກໍ່ສ້າງກຳລັງໃຫ້ໜັກແໜ້ນເຂັ້ມແຂງ ຕາມທິດກໍ່ສ້າງກອງທັບປະຕິບັດທີ່ມີລະບຽບແບບແຜນ ແລະ ທັນສະໄໝ, ຍົກສູງຄວາມສາມາດໃນການນຳພາ, ບັນຊາການກຽມພ້ອມສູ້ຮົບ, ຕັ້ງໜ້າຝຶກແອບສິລະປະຍຸດ, ຍຸດທະວິທີ, ຍຸດທະສາດ, ຍຸດທະບັ້ນຮົບ ໃຫ້ມີຄວາມຊຳນິຊຳນານ, ເພີ່ມທະວີຄວາມສາມັກຄີລະຫວ່າງພະນັກງານກັບນັກຮົບໃຫ້ໜັກແໜ້ນ, ປັບປຸງການພົວພັນລະຫວ່າງກອງທັບປະຊາຊົນ ຄືປາກັບນ້ຳ ໃຫ້ແໜ້ນແຟ້ນ, ຮັບປະກັນການເບິ່ງແຍງລ້ຽງດູທັບເປັນຢ່າງດີ, ຕ້ອງຕັ້ງໜ້າປະຕິບັດ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ສ້າງພະລາທິການກັບທີ່ເປັນເຈົ້າການຍົກລະດັບຊີວິດການເປັນຢູ່ຂອງກົມກອງໃຫ້ດີຂຶ້ນເປັນກ້າວໆ. ມາເບິ່ງທີ່ຂ່າວພິທີມອບຂໍ້ຕົກລົງວ່າດ້ວຍການໃຫ້ນາມມະຍົດພົນລະເມືອງກິດຕິສັກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ທ່ານ ກູ້ເຫວີຍ ປະທານກຸ່ມບໍລິສັດຮົງກົງທຽນຊື່ຈຳກັດ ເປັນນັກລົງທຶນຂອງສາທາລະນະລັດປະຊາຊົນຈີນ, ໂດຍທ່ານ ກູ້ເຫວີຍ ນີ້ໄດ້ຮັບອະນຸຍາດໃຫ້ດຳເນີນທຸລະກິດສຳປະທານການສົ່ງເສີມກະສິກຳ, ປູກຝັງ, ລ້ຽງສັດ ແລະ ການຂຸດຄົ້ນສຳຫຼວດບໍ່ແຮ່ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບຕັ້ງແຕ່ປີ 2011 ຈົນມາເຖິງປັດຈຸບັນນີ້ ແລະ ກໍໄດ້ປະກອບສ່ວນຊ່ວຍເຫຼືອໃຫ້ການສະໜັບສະໜູນໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງລັດຖະມົນຕີ, ມີທີ່ປຶກສາທູດສະຖານທູດຈີນປະຈຳລາວ, ທ່ານ ກູ້ເຫວີຍ ປະທານກຸ່ມບໍລິສັດຮົງກົງທຽນຊື່ຈຳກັດ ພ້ອມພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານນາງ ລີວົງ ລາວລີ ຮອງລັດຖະມົນຕີກະຊວງພາຍໃນ ໄດ້ຂຶ້ນຜ່ານຂໍ້ຕົກລົງຂອງນາຍົກລັດຖະມົນຕີ ວ່າດ້ວຍການໃຫ້ນາມມະຍົດພົນລະເມືອງກິດຕິມະສັກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ທ່ານ ກູ້ເຫວີຍ ປະທານກຸ່ມບໍລິສັດຮົງກົງທຽນຊື່ຈຳກັດ, ເຊິ່ງທ່ານ ກູ້ເຫວີຍ ໄດ້ຮັບອະນຸຍາດດຳເນີນທຸລະກິດສຳປະທານການສົ່ງເສີມກະສິກຳ, ປູກຝັງ, ລ້ຽງສັດ ແລະ ການຂຸດຄົ້ນສຳຫຼວດບໍ່ແຮ່ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແຕ່ປີ 2011 ເຖິງປັດຈຸບັນ. ການລົງທຶນດັ່ງກ່າວໄດ້ປະກອບສ່ວນຊ່ວຍເຫຼືອ ແລະ ສະໜັບສະໜູນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະໄດ້ສ້າງວຽກເຮັດງານທຳ ກໍຄືລາຍຮັບໃຫ້ແກ່ປະຊາຊົນລາວຈຳນວນຫຼວງຫຼາຍ, ມອບພັນທະເຂົ້າງົບປະມານຂອງລັດຕາມລະບຽບກົດໝາຍ ແລະ ອື່ນໆ. ຜ່ານມາ ທ່ານ ກູ້ເຫວີຍ ໄດ້ໃຫ້ອຸປະຖຳຊ່ວຍເຫຼືອເປັນຈຳນວນເງິນ 5 ລ້ານໂດລາສະຫະລັດ ເພື່ອນຳໃຊ້ເຂົ້າໃນວຽກງານພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນການປະກອບສ່ວນອັນສຳຄັນໃຫ້ແກ່ການເສີມຂະຫຍາຍສາຍພົວພັນ ແລະ ການຮ່ວມມືລາວ-ຈີນ. ຕໍ່ຜົນງານການປະກອບສ່ວນ ແລະ ຄຸນງາມຄວາມດີດັ່ງກ່າວ, ໂດຍອີງຕາມກົດໝາຍວ່າດ້ວຍສັນຊາດລາວ ສະບັບເລກທີ 29/ສພຊ ລົງວັນທີ 1 ພະຈິກ 2017 ແລະ ດຳລັດວ່າດ້ວຍພົນລະເມືອງກິດຕິມະສັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 279/ລບ ລົງວັນທີ 9 ສິງຫາ 2022. ພັກລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຄົ້ນຄວ້າເຫັນດີອອກຂໍ້ຕົກລົງວ່າດ້ວຍການໃຫ້ນາມະຍົດພົນລະເມືອງກິດຕິມະສັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ທ່ານ ກູເຫວີຍ ປະທານກຸ່ມບໍລິສັດຮົງກົງທຽນຊື່ຈຳກັດ. ໂດຍໄດ້ຈັດພິທີມອບຂຶ້ນຢ່າງສົມກຽດ ຕາງໜ້າລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກຽດມອບຂໍ້ຕົກລົງໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ໂອກາດນີ້ ທ່ານນາຍົກລັດຖະມົນຕີໄດ້ມີຄຳເຫັນກ່າວວ່າ ການຊ່ວຍເຫຼືອຂອງກຸ່ມບໍລິສັດຮົງກົງທຽນຊື່ຈຳກັດ ກໍຄືໃນນາມສ່ວນຕົວຂອງທ່ານ ກູເຫວີຍ ເປັນການຊ່ວຍເຫຼືອທີ່ລ້ຳຄ່າ ແລະ ສອດຄ່ອງກັບຄວາມຮຽກຮ້ອງຕ້ອງການໃນການພັດທະນາຕົວຈິງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໄດ້ສະເໜີໃຫ້ບໍລິສັດຮົງກົງທຽນຊື່ຈຳກັດ ສືບຕໍ່ດຳເນີນທຸລະກິດຕິດພັນກັບການສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວ, ສືບຕໍ່ດຳເນີນທຸລະກິດຖືກຕ້ອງສອດຄ່ອງກັບກົດໝາຍ ແລະ ລະບຽບການທີ່ກ່ຽວຂ້ອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້ ທ່ານ ກູເຫວີຍ ໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ພັກ ແລະ ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ມອບນາມະຍົດພົນລະເມືອງກິດຕິມະສັກໃຫ້ໃນຄັ້ງນີ້. 老挝政府批准我们这些项目呢，我们进展都特别的顺利啊。在做这些项目的过程中呢，我们确实在附近项目的周围跟当地的老百姓融合在一起。我们也 ຂ້າພະເຈົ້າຮູ້ສຶກເປັນກຽດສູງສຸດໃນຊີວິດຂອງຕົນເອງ ແລະ ຈະເປັນແຮງກະຕຸ້ນເພື່ອປະກອບສ່ວນເຂົ້າໃນພາລະກິດສ້າງສາພັດທະນາເສດຖະກິດ ແລະ ສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍໄດ້ໃຫ້ຄຳໝັ້ນສັນຍາວ່າ ໃນຕໍ່ໜ້າຈະສືບຕໍ່ທຸ່ມເທເຫື່ອແຮງ, ສະຕິປັນຍາ, ປະຕິບັດພາລະບົດບາດ ແລະ ພັນທະຂອງຕົນ, ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດທີ່ອຸດົມສົມບູນ ແລະ ສວຍສົດງົດງາມ ໃຫ້ຈະເລີນຮຸ່ງເຮືອງຍິ່ງໆຂຶ້ນ. 我们会做更多的贡献啊。谢谢。 ທ່ານ ກູເຫວີຍ ປະທານກຸ່ມບໍລິສັດຮົງກົງທຽນຊື່ຈຳກັດ ຖືໄດ້ວ່າເປັນທ່ານທີສອງທີ່ໄດ້ມີພິທີມອບຂໍ້ຕົກລົງວ່າດ້ວຍການໃຫ້ນາມະຍົດພົນລະເມືອງກິດຕິມະສັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານທີໜຶ່ງແມ່ນທ່ານ ລີຈົງກຶນ ປະທານກຸ່ມບໍລິສັດບູຢອງ. ແລະ ຕະຫຼອດໄລຍະສີ່ທົດສະວັດກວ່າທີ່ຜ່ານມາ, ໂດຍພາຍໃຕ້ການຊີ້ນຳອັນສະຫຼາດສ່ອງໃສໃນທຸກຂົງເຂດວຽກງານ ເຊັ່ນ ວຽກງານການທະຫານ, ວຽກງານຮາກຖານ, ຕະຫຼອດຮອດການຊີ້ນຳປະເທດຊາດ ເພື່ອພັດທະນາເສດຖະກິດສັງຄົມຂອງປະທານ ຄຳໄຕ ສີພັນດອນ ແລະ ຕໍ່ກັບແນວຄິດການນຳພາຂອງເພິ່ນຕໍ່ວຽກງານການຕ່າງປະເທດ, ໂດຍມີແນວຄິດອັນກວ້າງໄກ ໄດ້ຍຶດຖືເອົາແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື. ລັດຖະມົນຕີ ເພິ່ນໄດ້ເຄື່ອນໄຫວຢູ່ພາຍໃນ ແລະ ຕ່າງປະເທດຕາມລຳດັບຄື ປະທານ ຄຳໄຕ ສີພັນດອນ ເປັນຜູ້ນຳຜູ້ບຸກເບີກ ທີ່ຄຽງບ່າຄຽງໄຫຼ່ກັບບັນດາການນຳຮຸ່ນອາວຸໂສ ທີ່ໄດ້ສືບຕໍ່ໃນການຊີ້ນຳນຳພາ ເພື່ອຕໍ່ສູ້ຍາດເອົາຄວາມເປັນເອກະລາດແຫ່ງຊາດ ກໍຄືການສ້າງສາພັດທະນາປະເທດຊາດ. ຕະຫຼອດໄລຍະສີ່ກວ່າທົດສະວັດຜ່ານມາ, ພາຍໃຕ້ການຊີ້ນຳອັນສະຫຼາດສ່ອງໃສທຸກຂົງເຂດວຽກງານ ເຊັ່ນ ວຽກງານການທະຫານ, ວຽກງານຮາກຖານ, ຕະຫຼອດຮອດການຊີ້ນຳປະເທດຊາດ ເພື່ອພັດທະນາເສດຖະກິດສັງຄົມຂອງປະທານ ຄຳໄຕ ສີພັນດອນ ແລະ ຕໍ່ກັບແນວຄິດການນຳພາຂອງເພິ່ນ ຕໍ່ກັບວຽກງານການຕ່າງປະເທດ. ໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຍົກໃຫ້ເຫັນວ່າ ແນວຄິດພາຍໃຕ້ການຊີ້ນຳນຳພາຂອງປະທານ ຄຳໄຕ ສີພັນດອນ ຕໍ່ວຽກງານການຕ່າງປະເທດ ໃນໄລຍະການຕໍ່ສູ້ກູ້ຊາດເພື່ອຍາດເອກະລາດແຫ່ງຊາດ ບໍ່ແມ່ນຈະເຮັດພຽງໂດດດ່ຽວຄືໃນເມື່ອກ່ອນ, ເຊິ່ງຈະໄດ້ຮ່ວມສຳພັນສູ້ຮົບກັບປະເທດເພື່ອນມິດໃກ້ຄຽງ. ເຮົາກະເຫັນຄວາມສາມາດຂອງປະທານ ຄຳໄຕ ສີພັນດອນ, ຄວາມສະຫຼາດສ່ອງໃສຂອງເພິ່ນໃນການນຳພາ ກໍຄືແນວຄິດຕໍ່ວຽກງານການຕ່າງປະເທດຂອງເພິ່ນ. ພວກເຮົາຍັງຈື່ຄຳເວົ້າ ກໍຄືທັດສະນະແນວຄິດຂອງປະທານ ຄຳໄຕ ສີພັນດອນ ໃນໄລຍະຕໍ່ສູ້ກູ້ຊາດ. ເພິ່ນໄດ້ເວົ້າວ່າ ການຕໍ່ສູ້ເພື່ອຄວາມເປັນເອກະລາດແຫ່ງຊາດຂອງລາວເຮົາ ບໍ່ແມ່ນຈະເຮັດແບບໂດດດ່ຽວຄືໃນເມື່ອກ່ອນ. ພວກເຮົາ ຈະໄດ້ມີການຮ່ວມສຳພັນສູ້ຮົບກັບປະເທດເພື່ອນມິດໃກ້ຄຽງ, ໂດຍສະເພາະກັບບັນດາປະເທດອິນໂດຈີນ. ເຊິ່ງອັນນີ້ສະແດງໃຫ້ເຫັນເຖິງທັດສະນະ ແນວຄວາມຄິດຂອງເພິ່ນ, ໜໍ່ແໜງແນວຄວາມຄິດຂອງເພິ່ນ ໃນການຊີ້ນຳນຳພາວຽກງານການຕ່າງປະເທດ. ເຖິງວ່າໃນໄລຍະຕໍ່ສູ້ກູ້ຊາດ ເພິ່ນກໍຍັງຄິດວ່າການຕໍ່ສູ້ກູ້ຊາດຂອງພວກເຮົານີ້ ພວກເຮົາຈະເຮັດໄປລຳພັງຕົວເອງບໍ່ໄດ້. ພວກເຮົາຈະຕ້ອງໄດ້ມີການເພີ່ມທະວີການຮ່ວມມື ຕໍ່ສູ້ຮ່ວມກັນກັບປະເທດໃກ້ຄຽງ ກໍຄືບັນດາປະເທດເພື່ອນມິດທີ່ມີອຸດົມການດຽວກັນຢູ່ໃນພາກພື້ນ ແລະ ໃນໂລກ. ແນວຄິດຂອງປະທານຄຳໄຕ ສີພັນດອນ ຖືໄດ້ວ່າເປັນບັນພະບຸລຸດ, ເປັນການນຳອີກທ່ານໜຶ່ງຂອງພັກລັດ. ຕະຫຼອດໄລຍະທີ່ຜ່ານມາ, ທ່ານໄດ້ເອົາໃຈໃສ່ຊີ້ນຳນຳພາວຽກງານການຕ່າງປະເທດ, ໂດຍສະເພາະແມ່ນພາຍຫຼັງກອງປະຊຸມໃຫຍ່ຄັ້ງທີ 4 ຂອງພັກປະຊາຊົນປະຕິວັດລາວ ທີ່ໄດ້ຮັບຮອງເອົາແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື ແລະ ໃນກອງປະຊຸມໃຫຍ່ຄັ້ງທີ 5 ຂອງພັກປີ 1991 ໄດ້ສືບຕໍ່ຢ້ຳຄືນນະໂຍບາຍການຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື ໂດຍໄດ້ຮັບຮອງເອົາຢ່າງເປັນເອກະສັນໃນກອງປະຊຸມຂອງພັກປະຊາຊົນປະຕິວັດລາວ. ແລະ ໃນປີ 1992 ຖືໄດ້ວ່າແນວທາງນະໂຍບາຍການຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື ໄດ້ຖືກຈັດຕັ້ງປະຕິບັດຢ່າງກວ້າງຂວາງ ແລະ ເຂົ້າສູ່ລວງເລິກ. ໃນຍຸກສະໄໝປັດຈຸບັນ, ໂດຍສະເພາະໃນສະພາບພາກພື້ນ ແລະ ສາກົນທີ່ມີຄວາມສັບສົນ, ສະຫຼັບຊັບຊ້ອນ ແລະ ກະຄາດຕວງໄດ້ຍາກນີ້, ແນວຄິດ ແລະ ທັດສະນະຂອງປະທານຄຳໄຕ ສີພັນດອນ ໃນເມື່ອກ່ອນ ທີ່ເພິ່ນໄດ້ສ້າງພື້ນຖານໃຫ້ແກ່ໃນຂົງເຂດວຽກງານການຕ່າງປະເທດ, ຂ້າພະເຈົ້າເຫັນວ່າອັນນີ້ຍັງສາມາດປະຕິບັດໄດ້ ແລະ ກໍເໝາະສົມ ແລະ ກໍສອດຄ່ອງກັບສະພາບຄວາມເປັນຈິງ, ເປັນຕົ້ນແມ່ນການດຳເນີນນະໂຍບາຍການຕ່າງປະເທດ ຫຼາຍຮູບ, ຫຼາຍແບບ, ຫຼາຍລະດັບ ເພື່ອເຮັດແນວໃດໃຫ້ພວກເຮົານີ້ສາມາດປະຄັບປະຄອງໃນສະພາບທີ່ມີຄວາມສັບສົນ, ໃນສະພາບທີ່ມີຄວາມຂັດແຍ່ງກັນລະຫວ່າງປະເທດຕ່າງໆຢູ່ໃນໂລກນີ້. ອັນນີ້ຍັງເປັນທັດສະນະ ແລະ ຈຸດຢືນທີ່ຖືກຕ້ອງ ແລະ ສອດຄ່ອງກັບຍຸກສະໄໝປັດຈຸບັນ. ພວກເຮົາດຳເນີນນະໂຍບາຍການຕ່າງປະເທດ ດັ່ງທີ່ປະທານຄຳໄຕ ສີພັນດອນໄດ້ວ່າ ຕ້ອງແມ່ນດຳເນີນນະໂຍບາຍການຕ່າງປະເທດທີ່ເປັນເອກະລາດ, ເປັນເຈົ້າຕົນເອງ, ເອື້ອຍອີງໃສ່ຕົນເອງ, ປະຕິບັດນະໂຍບາຍການຕ່າງປະເທດທີ່ເປັນກາງ ເພື່ອເຮັດແນວໃດໃຫ້ພວກເຮົາເພີ່ມມິດ, ສ້າງມິດໃຫ້ມັນຫຼາຍຂຶ້ນ, ຂະຫຍາຍການພົວພັນຮ່ວມມືກັບບັນດາປະເທດຕ່າງໆ ໂດຍບໍ່ຈຳແນກລະບອບການເມືອງທີ່ມີຄວາມແຕກຕ່າງກັນ. ໃນປັດຈຸບັນ, ສະພາບປັດຈຸບັນນີ້ ພວກເຮົາເຫັນໄດ້ຢ່າງຈະແຈ້ງວ່າ ອັນນີ້ແມ່ນພວກເຮົາສາມາດບັນລຸໄດ້. ຕະຫຼອດໄລຍະທີ່ຜ່ານມາ, ກະຊວງການຕ່າງປະເທດ ໃນຖານະເປັນເສນາທິການໃນຂົງເຂດວຽກງານການຕ່າງປະເທດ ໄດ້ຮວບຮວມເອົາແນວຄິດຂອງປະທານຄຳໄຕ ສີພັນດອນ ໃນຂົງເຂດວຽກງານການຕ່າງປະເທດ ເຂົ້າໄປໃນປຶ້ມແນວຄິດຊີ້ນຳວຽກງານການຕ່າງປະເທດຂອງປະທານຄຳໄຕ ສີພັນດອນ. ປັດຈຸບັນ, ການນຳກະຊວງການຕ່າງປະເທດໄດ້ເຫັນຢ່າງປະຈັກຕາຈາກແນວຄິດສູ່ການຈັດຕັ້ງປະຕິບັດຕົວຈິງ, ໂດຍໄດ້ມີການຮ່ວມມືກັບຫຼາຍປະເທດເພື່ອນມິດຍຸດທະສາດ, ກໍຄືບັນດາເພື່ອນມິດຢູ່ໃນໂລກ. ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ພ້ອມດ້ວຍຄະນະ ໄດ້ລົງໄປຕິດຕາມກວດກາເຖິງຄວາມພ້ອມຂອງທາງອະນຸກຳມະການທີ່ຈະຈັດສະຖານທີ່ກອງປະຊຸມທ່ອງທ່ຽວອາຊຽນ ແລະ ສະຖານທີ່ວາງສະແດງອື່ນໆ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເປັນເຈົ້າພາບ. ໃນບ່າຍຂອງມື້ວັນທີ 19 ມັງກອນ 2024 ນີ້, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຫົວໜ້າຄະນະຊີ້ນຳລວມການຈັດງານມະຫະກຳທ່ອງທ່ຽວອາຊຽນ 2024 ພ້ອມດ້ວຍຄະນະ ໄດ້ລົງໄປຕິດຕາມກວດກາເຖິງຄວາມພ້ອມຂອງສະຖານທີ່ຈັດກອງປະຊຸມທ່ອງທ່ຽວອາຊຽນ ທ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາໄດ້ເປັນເຈົ້າພາບ. ເຊິ່ງສະຖານທີ່ຈັດກອງປະຊຸມ ແລະ ວາງສະແດງຕ່າງໆນັ້ນ ແມ່ນມີຢູ່ສາມສະຖານທີ່, ໃນນີ້ປະກອບມີໂຮງແຮມດອນຈັນພາເລດ, ໂຮງແຮມແລນມາກ ແລະ ສູນການຄ້າລາວໄອເຕັກ. ໂອກາດດັ່ງກ່າວນີ້ກໍໄດ້ຮັບຟັງເຖິງການລາຍງານຄວາມພ້ອມຂອງທາງອະນຸກຳມະການຕ່າງໆ ຈາກທ່ານ ຄົມ ດວງຈັນທາ ຫົວໜ້າກົມໂຄສະນາການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ເຊິ່ງມາຮອດປັດຈຸບັນນີ້ ທຸກອະນຸກຳມະການແມ່ນມີຄວາມພ້ອມ ແລະ ສະຖານທີ່ຈັດງານກໍສຳເລັດເປັນສ່ວນໃຫຍ່ແລ້ວ. ງານມະຫະກຳການທ່ອງທ່ຽວອາຊຽນ 2024 ພາຍໃຕ້ຫົວຂໍ້ ການທ່ອງທ່ຽວທີ່ມີຄຸນນະພາບ ແລະ ມີຄວາມຮັບຜິດຊອບ ເພື່ອຄວາມຍືນຍົງຂອງອາຊຽນ. ນອກຈາກກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນ ແລະ ກອງປະຊຸມທີ່ກ່ຽວຂ້ອງແລ້ວ, ກໍຍັງມີງານວາງສະແດງການທ່ອງທ່ຽວອາຊຽນ, ເຊິ່ງເປັນເວທີໜຶ່ງເພື່ອສົ່ງເສີມການພົບປະຊື້ຂາຍລາຍການທ່ອງທ່ຽວພາຍໃນອາຊຽນ ແລະ ບັນດາປະເທດໃນທົ່ວມຸມໂລກ. ເຊິ່ງມາຮອດມື້ວັນທີ 19 ມັງກອນ 2024 ນີ້ ມີຜູ້ສະເໜີເຂົ້າຮ່ວມໃນງານວາງສະແດງການທ່ອງທ່ຽວອາຊຽນໃນຄັ້ງນີ້ແລ້ວ, ໂດຍມີຜູ້ຊື້ແມ່ນ 119 ທ່ານ, ມາຈາກປະເທດຝຣັ່ງ, ອັງກິດ, ເຢຍລະມັນ, ອີຕາລີ, ສະເປນ, ເບວຢຽມ, ຕຸລະກີ, ອີຕາລີ, ນິວຊີແລນ, ໂປແລນ, ເນເທີແລນ, ຣັດເຊຍ, ຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ, ອິນເດຍ, ສິງກະໂປ, ໄທ, ມາເລເຊຍ, ຟີລິບປິນ, ອິນໂດເນເຊຍ, ມຽນມາ, ຫວຽດນາມ ແລະ ກຳປູເຈຍ. ສຳລັບຜູ້ຂາຍແມ່ນມາຈາກ 10 ປະເທດສະມາຊິກອາຊຽນ. ນັກຂ່າວພາຍໃນແມ່ນມີ 13 ສຳນັກ, ສຳນັກຂ່າວຕ່າງປະເທດຕັ້ງຢູ່ ສປປ ລາວ ຫົກສຳນັກ ແລະ ນັກຂ່າວສາກົນມີ 28 ທ່ານ ມາຈາກຫົກສຳນັກ. ການເຂົ້າຮ່ວມງານວາງສະແດງການທ່ອງທ່ຽວໃນຄັ້ງນີ້ລວມມີ 83 ຮ້ານ, ໃນນັ້ນ ສປປ ລາວ 34 ຮ້ານ, ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ 12 ຮ້ານ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ສອງຮ້ານ, ທຸລະກິດທ່ອງທ່ຽວ ແລະ ໂຮງແຮມ 10 ຮ້ານ, ບໍລິສັດລາວໂທລະຄົມ ຫົກຮ້ານ, ທະນາຄານການຄ້າຕ່າງປະເທດລາວ ສອງຮ້ານ, ທະນາຄານພົງສະຫວັນ ສອງຮ້ານ. ສຳລັບປະເທດກຳປູເຈຍແມ່ນມີຫົກຮ້ານ, ອິນໂດເນເຊຍ ຫົກຮ້ານ, ມາເລເຊຍ ສີ່ຮ້ານ, ມຽນມາ ສອງຮ້ານ, ຟີລິບປິນ ເກົ້າຮ້ານ, ໄທ ສີ່ຮ້ານ, ຫວຽດນາມ ຫົກຮ້ານ ແລະ ວາລະສານ Travel Weekly Asia ສິງກະໂປ ສອງຮ້ານ. ທ່ານຜູ້ຊົມທີ່ເຄົາລົບ, ແຂວງຊຽງຂວາງກໍເປັນອີກແຂວງໜຶ່ງທີ່ມີແຫຼ່ງທ່ອງທ່ຽວຫຼາຍແຫ່ງທີ່ໜ້າສົນໃຈ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ປະຫວັດສາດ ແລະ ວັດທະນະທຳ ແລະ ກໍເຊື່ອແນ່ວ່າທຸກຄົນທີ່ໄປແຂວງຊຽງຂວາງແມ່ນຕ້ອງນຶກເຖິງທົ່ງໄຫຫີນ. ແລະ ກໍເຊື່ອກັນວ່າແຫຼ່ງມໍລະດົກໂລກໄຫຫີນຊຽງຂວາງນີ້ ຈະເປັນອີກທ່າແຮງໜຶ່ງທີ່ສາມາດດຶງດູດນັກທ່ອງທ່ຽວເຂົ້າໄປທ່ຽວທາງແຂວງຊຽງຂວາງໃນໂອກາດປີທ່ອງທ່ຽວລາວ 2024 ນີ້. ລາຍລະອຽດຕິດຕາມໄດ້ຈາກທີມງານ ທສລ ທັນໂລກທັນລາວ. ແຫຼ່ງມໍລະດົກໄຫຫີນທີ່ໄດ້ຮັບການຂຶ້ນທະບຽນເປັນມໍລະດົກໂລກນັ້ນ ມີເຖິງ 11 ແຫຼ່ງໄຫຫີນ, ເຊິ່ງມີໄຫຫີນທີ່ຜ່ານການຂຶ້ນທະບຽນ 1,325 ໜ່ວຍ ທີ່ຢັ້ງຢາຍຢູ່ສີ່ເມືອງຄື ເມືອງແປກ, ເມືອງຜາໄຊ, ເມືອງພູກູດ ແລະ ເມືອງຄຳ. ວັນນີ້ ທີມງານ ທສລ ທັນໂລກທັນລາວ ຈະພາທ່ານມາຮູ້ຈັກກັບແຫຼ່ງມໍລະດົກໂລກໄຫຫີນໜຶ່ງ. ແຫຼ່ງມໍລະດົກໂລກໄຫຫີນໜຶ່ງ ຫຼື ທົ່ງໄຫຫີນໜຶ່ງ ແມ່ນຕັ້ງຢູ່ບ້ານນາໂອ ແລະ ບ້ານອ່າງ, ຫ່າງຈາກເທດສະບານໂພນສະຫວັນ ເມືອງແປກ ໄປທາງທິດຕາເວັນຕົກສຽງໃຕ້ປະມານ 8 ກິໂລແມັດ. ພໍມາເຖິງຈຸດຂາຍປີ້ເຂົ້າຊົມ, ກໍມີຫ້ອງວາງສະແດງສິ່ງເສດເຫຼືອ ແລະ ຜົນຮ້າຍຈາກສົງຄາມ, ເພື່ອໃຫ້ຜູ້ມາຢາມໄດ້ຮຽນຮູ້ ແລະ ຄົ້ນຄວ້າເຖິງຜົນຮ້າຍດັ່ງກ່າວ. ສະບາຍດີທ່ານຜູ້ຊົມ, ທີມງານ ທສລ ທັນໂລກທັນລາວ ພວກເຮົາພາທ່ານມາທ່ຽວທົ່ງໄຫຫີນຊຽງຂວາງ. ແຕ່ວ່າມາຮອດປັດຈຸບັນນີ້ ຄັນຊິເວົ້າໃຫ້ຄົບໃຫ້ຖ້ວນແທ້ ຕ້ອງແມ່ນແຫຼ່ງມໍລະດົກໂລກໄຫຫີນໜຶ່ງນະ, ອັນນີ້ແມ່ນໄຫຫີນໜຶ່ງນະ, ຊຶ່ງສະຖານທີ່ແຫ່ງນີ້ນະ ຕັ້ງຢູ່ຫ່າງຈາກເທດສະບານໂພນສະຫວັນນີ້ປະມານ 8 ກິໂລແມັດນະ, ຊຶ່ງເປັນແຫຼ່ງໄຫຫີນທີ່ອາດເວົ້າໄດ້ວ່າມີການຄົ້ນພົບກ່ອນໝູ່ນະ, ແຫຼ່ງໄຫຫີນອື່ນໆ. ຊຶ່ງແຫຼ່ງໄຫຫີນທີ່ມີການຄົ້ນພົບ ແລະ ຂຶ້ນທະບຽນເປັນມໍລະດົກໂລກແລ້ວທັງໝົດຫັ້ນມີຢູ່ 11 ແຫຼ່ງດ້ວຍກັນນະ ປະທານ. ແຫຼ່ງມໍລະດົກໂລກໄຫຫີນໜຶ່ງ ແມ່ນຕັ້ງຢູ່ຈຸດໂນນພູ ແລະ ເນີນພູ, ໂດຍແບ່ງອອກເປັນສອງເຂດດ້ວຍກັນ. ເຊິ່ງແຫຼ່ງທີໜຶ່ງນີ້ມີໄຫຫີນທັງໝົດຢູ່ 334 ໜ່ວຍ, ມີຝາປິດ 30 ແຜ່ນ, ມີກ້ອນຫີນຂາວທີ່ໃຊ້ເປັນເຄື່ອງໝາຍຂຸມຝັງສົບຢູ່ 303 ກ້ອນ. ໃນຊຸມປີ 1930 ນັກບູຮານວິທະຍາຊາວຝຣັ່ງ ຊື່ທ່ານນາງ ມາເດີແລນ ໂກລານີ ໄດ້ທຳການບຸກເບີກຂຸດຄົ້ນເປັນຄົນທຳອິດຢູ່ທົ່ງໄຫຫີນໜຶ່ງ, ໂດຍລາວໄດ້ພົບໝາກປັດ, ກະດູກ, ແຂ້ວ ແລະ ເຖົ້າຖ່ານ ຈາກການເຜົາສົບທີ່ບັນຈຸຢູ່ໃນໄຫ, ລວມທັງບູຮານວັດຖຸທີ່ຢູ່ບໍລິເວນອ້ອມຮອບ ເປັນຫຼັກຖານທີ່ກ່ຽວພັນກັບການຝັງສົບເທື່ອທີສອງ ອັນປະກອບໄປດ້ວຍໄຫດິນເຜົາຂະໜາດນ້ອຍ, ໝາກປັດ, ເຄື່ອງມືໂລຫະ, ມີດ ແລະ ອື່ນໆ. ຫຼັງຈາກຢຸດສະງັກໄປເປັນເວລາດົນນານພໍສົມຄວນ, ໃນລະຫວ່າງປີ 1990 ໄດ້ດຳເນີນການສຶກສາຂຸດຄົ້ນອີກເທື່ອໃໝ່ ໂດຍບັນດານັກຄົ້ນຄວ້າຊາວລາວ ແລະ ຕ່າງປະເທດ. ຈົນມາຮອດປີ 2016 ຫາປີ 2020 ນັກຄົ້ນຄວ້າຊາວລາວຈາກກົມມໍລະດົກ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ຮ່ວມກັບນັກຄົ້ນຄວ້າຊາວອົດສະຕາລີ, ເຊິ່ງໃນຄັ້ງນີ້ໄດ້ນຳໃຊ້ເຄື່ອງມືທີ່ທັນສະໄໝເຂົ້າຊ່ວຍ. ຜ່ານຈາກການສຶກສາຄົ້ນຄວ້າຫຼາຍຫຼົບຫຼາຍຕ່າວ, ຈຶ່ງສາມາດຢືນຢັນໄດ້ວ່າ ໄຫຫີນບໍ່ແມ່ນໄຫເຫຼົ້າຂອງຄົນບູຮານ ຄືຫຼາຍຄົນເຂົ້າໃຈຜິດໃນເມື່ອກ່ອນ, ແຕ່ມັນແມ່ນໄຫສຳລັບໃສ່ຊາກສົບຂອງຄົນບູຮານ ຕັ້ງແຕ່ 500 ປີກ່ອນຄຣິສຕະສັກກະລາດ ແລະ ແຫຼ່ງໄຫຫີນທັງໝົດ 11 ແຫຼ່ງ ກໍໄດ້ຖືກຮັບຮອງຈາກອົງການຢູເນສໂກ ຂຶ້ນບັນຊີເປັນມໍລະດົກໂລກໃນປີ 2019. ຫຼາຍທ່ານຍັງຄົງສົງໄສວ່າໄຫຫີນແມ່ນເຮັດຈາກຫຍັງ? ມີວິທີການຜະລິດຄືແນວໃດນັ້ນ? ນັກຄົ້ນຄວ້າໄດ້ໃຫ້ຂໍ້ມູນວ່າ ໄຫຫີນແມ່ນເຮັດຈາກຫີນຫ້າປະເພດ ຄື ຫີນຊາຍ, ຫີນກ້ອນ, ຫີນປູນ, ຫີນແຂງ ແລະ ຫີນບຣາເຊຍ. ສ່ວນວິທີການຜະລິດນັ້ນ, ນັກຄົ້ນຄວ້າຄາດກັນວ່າໄດ້ໃຊ້ຊິວ ຫຼື ສິ່ງຂອງແຂງເຈາະຄວັດຫີນເປັນກ້ອນ ແລະ ອີງຕາມແບບບູຮານເຊື່ອກັນວ່າແມ່ນຖືກປັ້ນຫຼໍ່ມາຈາກປະທາຍບູຮານ ເຊັ່ນ ມີສ່ວນປະສົມຈາກຊາຍ ແລະ ຫີນແຮ່ ປະສົມກັບນ້ຳກາວໜັງຄວາຍ, ນ້ຳອ້ອຍ ແລະ ປູນຂາວ ແລ້ວເອົາເຂົ້າເຜົາໃນເຕົາ. ເຊິ່ງຖ້ຳທີ່ຢູ່ແຫຼ່ງໄຫຫີນໜຶ່ງນີ້ເຊື່ອກັນວ່າແມ່ນເຕົາສຳລັບເຜົາໄຫຫີນນັ້ນເອງ. ເພາະເປັນຖ້ຳທີ່ມີຮູແປວຄືເຕົາຂະໜາດໃຫຍ່. ແຕ່ທ່ານນາງໂກລານີສັນນິຖານວ່າ ຖ້ຳແຫ່ງນີ້ແມ່ນເຕົາສຳລັບເຜົາສົບຄົນຕາຍ, ເພາະລາວເຄີຍຄົ້ນພົບວັດຖຸບູຮານຫຼາຍອັນທີ່ກ່ຽວຂ້ອງ. ພວກເຮົາມີຄວາມເຊື່ອວ່າ ກ່ອນໜ້າສົງຄາມອິນໂດຈີນຄັ້ງທີສອງ ຄືກ່ອນຊຸມປີ 1960 ສະພາບໄຫຫີນຢູ່ແຫຼ່ງໄຫຫີນໜຶ່ງນີ້ ອາດຍັງຄົງສະພາບທີ່ສົມບູນກວ່ານີ້, ເພາະສະຖານທີ່ທົ່ງໄຫຫີນໜຶ່ງໄດ້ກາຍເປັນສະໝໍລະພູມສູ້ຮົບຢ່າງໜັກໜ່ວງ ລະຫວ່າງຝ່າຍແນວລາວກັບຝ່າຍສັດຕູຜູ້ຮຸກຮານ, ເຊິ່ງມັນຍັງເຫຼືອໄວ້ແຕ່ຮ່ອງຮອຍຂຸມລູກບົ່ມຂະໜາດໃຫຍ່ຈຳນວນຫຼາຍຂຸມ ຈາກການໂຈມຕີທາງອາກາດ, ຂຸມຄອງສູ້ຮົບ ແລະ ຊາກແຕກພັງຂອງໄຫຫີນທີ່ຍັງຫຼົງເຫຼືອໄວ້ໃຫ້ພວກເຮົາລູກຫຼານໄດ້ສຶກສາຄົ້ນຄວ້າ ແລະ ກາຍເປັນແຫຼ່ງທ່ອງທ່ຽວທາງດ້ານວັດຖຸບູຮານ ແລະ ຮ່ອງຮອຍປະຫວັດສາດກົມກືນກັນຕໍ່ໄປ. ທ່ານຜູ້ຊົມ, ສຳລັບແຫຼ່ງມໍລະດົກໂລກໄຫຫີນແຫ່ງທີໜຶ່ງນີ້ ມີໄຫຫີນທີ່ໄດ້ຮັບການບັນທຶກໄວ້ຮຽບຮ້ອຍແລ້ວຈຳນວນ 334 ໜ່ວຍ ຢູ່ສະຖານທີ່ແຫ່ງນີ້. ໃນຈຳນວນແຫຼ່ງໄຫຫີນທີ່ໄດ້ມີການສຳຫຼວດແລ້ວ ດັ່ງຂ້າພະເຈົ້າໄດ້ສະເໜີເບື້ອງຕົ້ນແລ້ວ ແມ່ນມີເຖິງ 11 ແຫຼ່ງນະ ບັນດາທ່ານ. ເຊິ່ງບັນດາ 11 ແຫຼ່ງເຫຼົ່ານັ້ນກໍເປັນຈຸດສົນໃຈ ຫຼືວ່າເປັນທີ່ສົນໃຈຂອງນັກທ່ອງທ່ຽວ, ແຕ່ຫຼາຍແຫ່ງກໍຍັງບໍ່ທັນໄດ້ຮັບການພັດທະນາໃຫ້ມັນສະດວກສະບາຍຄືແນວນີ້. ແຕ່ມັນກໍເໝາະສຳລັບນັກທ່ອງທ່ຽວທີ່ມັກຄວາມຜະຈົນໄພ, ມັກການຍ່າງຊົມປ່າຊົມໄຫຫີນແບບທ່ອງທ່ຽວແບບອະນຸລັກ. ດັ່ງນັ້ນ ໃນປີທ່ອງທ່ຽວ 2024 ນີ້ ແຂວງຊຽງຂວາງກໍເປັນອີກສະຖານທີ່ແຫ່ງໜຶ່ງທີ່ຂ້າພະເຈົ້າເຊື່ອແນ່ວ່າຈະເປັນທາງເລືອກທີ່ດີສຳລັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດມາທ່ຽວແຂວງຊຽງຂວາງ. ເວົ້າເຖິງແຂວງຊຽງຂວາງ ແລະ ກໍຖືວ່າເປັນອີກໜຶ່ງຈຸດໝາຍປາຍທາງຂອງການທ່ອງທ່ຽວສຳລັບນັກທ່ອງທ່ຽວ ທັງພາຍໃນ ແລະ ກໍຕ່າງປະເທດ. ໃນປີນີ້ ສປປ ລາວເຮົາໄດ້ເປີດປີທ່ອງທ່ຽວ 2024 ສະນັ້ນ ບັນຍາກາດຂອງການທ່ອງທ່ຽວໃນຫຼາຍໆແຂວງກໍກຳລັງຄຶກຄື້ນປັດຈຸບັນນີ້. ເຈົ້າ. ແລ້ວພ້ອມກັນນັ້ນ ເລື່ອງຂອງການຮອງຮັບ ບໍ່ວ່າຈະເປັນສະຖານທີ່ທ່ອງທ່ຽວ, ໂຮງແຮມ, ເຮືອນພັກ, ຮ້ານອາຫານ ຫຼື ອື່ນໆນີ້ ກໍແມ່ນມີຄວາມພ້ອມເຕັມທີ່. ຈາກທາງແຂວງຊຽງຂວາງ ຈະພາທ່ານຜູ້ຊົມ ກໍຄືທາງໂຄສົກເຈນນີ້ ໄປ ເຈົ້າ ທີ່ແຂວງຫົວພັນ. ທ່ານຜູ້ຊົມ ເມື່ອເວົ້າເຖິງແຂວງຫົວພັນ ຫຼາຍໆທ່ານອາດຈະຄິດເຫັນຕອນນີ້ ເພາະວ່າເຮົາເຫັນຂ່າວອອກມາເປັນໄລຍະໆ ກ່ຽວກັບດອກຄາຍປ່າ, ດອກຊາກຸຣະ. ຫຼາຍທ່ານກໍອາດຈະຄິດເຫັນວ່າ ໂອ້ ດອກຊາກຸຣະໃນເມືອງລາວມີບໍ່? ເຈົ້າ. ແລະ ຜ່ານມາ ພາຍໃຕ້ໂຄງການຮ່ວມມືລະຫວ່າງລາວ ແລະ ຍີ່ປຸ່ນ ທີ່ຍີ່ປຸ່ນເອງກໍເຄີຍຊ່ວຍ, ເພິ່ນກໍໄດ້ມີໂຄງການຊ່ວຍເຫຼືອໃນການນຳເອົາດອກຍີ່ປຸ່ນຢູ່ປະເທດຍີ່ປຸ່ນນີ້ມາປູກຢູ່ລາວ. ແຕ່ມາຮອດປັດຈຸບັນນີ້ ກຳລັງເບັ່ງບານງາມເລີຍ. ແລ້ວທາງທີມຂ່າວເອງ ກໍຄືໂຄສົກພັນງາເອງ ກໍໄດ້ເດີນທາງໄປທີ່ແຂວງຫົວພັນ ໃນໂອກາດຂອງທາງແຂວງຫົວພັນທີ່ໄດ້ເປີດປີທ່ອງທ່ຽວລາວໃນອາທິດທີ່ຜ່ານມານີ້ເນາະ ຢູ່ທາງແຂວງຫົວພັນ ກໍໄດ້ມີໂອກາດໄປຢ້ຽມຊົມສວນຊາກຸຣະ. ບອກເລີຍວ່າຕອນນີ້ກຳລັງງາມ ມາບວກກັບວ່າໄລຍະນີ້ຈະເປັນໄລຍະຂອງການຈັດບຸນປີໃໝ່ຂອງທາງພີ່ນ້ອງຊາວເຜົ່າມົ້ງ ກໍຄືກຶມມຸເນາະ. ເຈົ້າ. ແລ້ວສະນັ້ນກໍເຮັດໃຫ້ວ່າບັນຍາກາດໃນແຕ່ລະມື້ນີ້ກໍຈະມີນັກທ່ອງທ່ຽວແວະວຽນກັນເຂົ້າໄປຢູ່ທີ່ສວນຊາກຸຣະເມືອງວຽງໄຊ. ສຳລັບແຂວງຫົວພັນນີ້ແມ່ນເພິ່ນໄດ້ກຳນົດເອົາກິດຈະກຳຂອງການຊົມດອກຄາຍປ່າ ແລະ ດອກຊາກຸຣະນີ້ເປັນກິດຈະກຳລະດັບຊາດ. ທ່ານຜູ້ຊົມ ເມື່ອເວົ້າເຖິງໂຄງການດັ່ງກ່າວນີ້ແລ້ວ ຫຼາຍທ່ານກໍອາດຈະສົງໄສວ່າ ໂອ້ ມາຮອດປັດຈຸບັນນີ້ ດອກຊາກຸຣະທີ່ປູກໄປແລ້ວນີ້ ເພິ່ນປູກມາແລ້ວຈັກປີ ແລະ ປູກທັງໝົດນີ້ ບໍ່ແນ່ໃຈວ່າຈັກຕົ້ນທີ່ປູກ ເພາະວ່າກໍເຫັນຂ່າວມາເປັນໄລຍະໆແລ້ວ ແຕ່ບາງທ່ານກໍອາດຈະຈື່ຂໍ້ມູນ ບາງທ່ານກໍອາດຈະບໍ່ທັນຈື່ຂໍ້ມູນຄັກວ່າ ເພິ່ນໄດ້ປູກນີ້ ເລີ່ມປູກມາຕັ້ງແຕ່ຕອນໃດ ໂຄງການຮ່ວມມືນີ້ມີຂຶ້ນແນວໃດ. ໂດຍເຮົາມີສຽງສຳພາດຈາກທາງທ່ານ ຄຳໂຮມ ມີໄຊ ເຈົ້າເມືອງເມືອງວຽງໄຊ ເພິ່ນໄດ້ລາຍງານໃຫ້ຮູ້ກ່ຽວກັບຄວາມເປັນມາຂອງໂຄງການດັ່ງກ່າວນີ້. ໄປຟັງສຽງສຳພາດ. ສວນມິດຕະພາບແຫ່ງນີ້ແມ່ນການຊ່ວຍເຫຼືອຂອງລັດຖະບານຍີ່ປຸ່ນໃຫ້ແກ່ ສປປ ລາວ ຂອງພວກເຮົາເນາະ, ເຊິ່ງວ່າເບື້ອງຕົ້ນນີ້ເພິ່ນມາເກັບກຳຂໍ້ມູນນີ້ ໃຫ້ມາປູກທົດລອງຢູ່ແຂວງຫົວພັນເຮົາສາມຈຸດ. ຈຸດທີໜຶ່ງຢູ່ສະເຫຼີຍ, ຈຸດທີສອງຢູ່ສະໜາມບິນໜອງຄ້າງ, ຈຸດທີສາມແມ່ນຢູ່ສະຖານທີ່ເມືອງວຽງໄຊເຮົາ. ຜ່ານການທົດລອງຕົວຈິງເຫັນວ່າ ຈຸດຢູ່ທີ່ເມືອງວຽງໄຊຂອງພວກເຮົານີ້ ເຫັນວ່າມັນມີຕົ້ນຂຽວງອກງາມ, ສະນັ້ນເພິ່ນໄດ້ຕັດສິນໃຈສ້າງສວນມິດຕະພາບລາວຍີ່ປຸ່ນຢູ່ສະຖານທີ່ແຫ່ງນີ້, ຊຶ່ງໄດ້ມອບໃຫ້ແກ່ໂຄງການຄົນພິການລາວອາຊີນີ້ເປັນຜູ້ຈັດຕັ້ງປະຕິບັດຢູ່ເມືອງວຽງໄຊຂອງພວກເຮົາ. ປູກເບື້ອງຕົ້ນລະແມ່ນຈຳນວນ 303 ຕົ້ນເນາະ, ຊຶ່ງວ່າມີຢູ່ຫ້າແນວພັນ, ຢູ່ໃນນັ້ນແນວພັນທີ່ໄດ້ຮັບຜົນແມ່ນແນວພັນຄານິເນາະ, ສ່ວນແນວພັນອື່ນຫັ້ນ ມີບາງຕົ້ນກໍບໍ່ຕາຍ, ມີບາງຕົ້ນຕາຍ, ຊຶ່ງເອົາມາປູກທົດແທນໃນຄັ້ງວັນທີ 24 ເດືອນມັງກອນ 2023 ນີ້ ຈຳນວນ 150 ຕົ້ນ. ທ່ານຜູ້ຊົມທີ່ເຄົາລົບ, ສຳລັບໂຄງການດັ່ງກ່າວນີ້ກໍເພື່ອເປັນການຮັດແໜ້ນເຖິງສາຍພົວພັນລາວຍີ່ປຸ່ນ, ອົງການຄົນພິການອາຊີເພື່ອການພັດທະນາ ຫຼືວ່າ ADDP ເພິ່ນໄດ້ຈັດຕັ້ງປະຕິບັດໂຄງການສ້າງວຽກເຮັດງານທຳໃຫ້ແກ່ຄົນພິການຢູ່ທີ່ແຂວງຫົວພັນໄລຍະໜຶ່ງ ແມ່ນນັບຕັ້ງແຕ່ 2016 ຈົນເຖິງ 2018 ແລະ ສຳລັບໂຄງການດັ່ງກ່າວນີ້ແມ່ນໄດ້ສ້າງວຽກເຮັດງານທຳໃຫ້ແກ່ຄົນພິການຢູ່ທາງແຂວງຫົວພັນ. ໃນໄລຍະທີ່ມີການເລີ່ມຕົ້ນໃນການໃຫ້ການນຳເອົາຕົ້ນດອກຊາກຸຣະມາປູກເບື້ອງຕົ້ນນີ້ແມ່ນມີຢູ່ຈຳນວນ 303 ຕົ້ນ ແລະ ລ່າສຸດທ່ານຜູ້ຊົມ ທາງທ່ານເຈົ້າເມືອງເອງເພິ່ນກໍໄດ້ລາຍງານໃຫ້ຮູ້ວ່າ ບັນດາຕົ້ນຊາກຸຣະທີ່ນຳມາປູກກ່ອນໜ້ານີ້ ບາງຕົ້ນກໍຕາຍ ບາງຕົ້ນກໍໃຫຍ່ ກຳລັງໃຫຍ່ ແຕ່ວ່າອາດຈະ ເຮົາເບິ່ງຈາກພາບແລ້ວຈະເຫັນວ່າມັນຈະມີຕົ້ນທີ່ຍັງນ້ອຍແດ່ ຕົ້ນທີ່ໃຫຍ່ທີ່ເປັນດອກແລ້ວ ແຕ່ວ່າບາງຕົ້ນກໍຕາຍ. ອັນນັ້ນແມ່ນວ່າ ຫຼັງຈາກນັ້ນເພິ່ນກໍໄດ້ມີການນຳມາມອບຕື່ມອີກ 150 ຕົ້ນ ໂດຍແມ່ນທາງມູນນິທິກາວາຊາກິ ໄດ້ຕົກລົງມອບຕົ້ນຊາກຸຣະໃນຈຳນວນ 150 ຕົ້ນ ອັນນີ້ລ່າສຸດເລີຍໃຫ້ແກ່ ສປປ ລາວ ໂດຍຜ່ານການປະສານງານຮ່ວມມືກັບທາງອົງການ ADDP ແລະ ສະຖານທູດຍີ່ປຸ່ນປະຈຳລາວ. ໂດຍພິທີມອບຮັບຕົ້ນຊາກຸຣະລ່າສຸດນີ້ແມ່ນ ໃນເວລານັ້ນແມ່ນທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງການຕ່າງປະເທດ ເພິ່ນກໍໄດ້ເຂົ້າຮ່ວມ ແລະ ກໍມີທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ພ້ອມກັບທ່ານອະດີດນາຍົກລັດຖະມົນຕີ ທ່ານ ພັນຄຳ ວິພາວັນ ກໍໄດ້ເຂົ້າຮ່ວມ. ໃນຈຳນວນ 150 ຕົ້ນທີ່ນຳມາປູກລ່າສຸດ ຮ້ອງວ່າສ່ວນໜຶ່ງກໍແມ່ນເອົາມາປູກເພີ່ມ ສ່ວນໜຶ່ງກໍຖືວ່າເປັນການປູກແບບສ້ອມແຊມໂຕທີ່ຕາຍໄປແລ້ວເນາະ. ໃນຈຳນວນນີ້ເພິ່ນກໍໄດ້ແບ່ງອອກເປັນວ່າ 130 ຕົ້ນນີ້ແມ່ນປູກຢູ່ທີ່ສວນຊາກຸຣະມິດຕະພາບລາວຍີ່ປຸ່ນ, ສ່ວນວ່າອີກ 20 ຕົ້ນນີ້ແມ່ນເພິ່ນຈະໄປປູກທົດລອງ, ເພິ່ນໄດ້ນຳໄປປູກທົດລອງຢູ່ທີ່ໂຮງຮຽນເຕັກນິກວິຊາຊີບວຽງຈັນ, ເຊິ່ງເປັນຕົ້ນຊາກຸຣະທີ່ນຳເອົາມາປູກໃໝ່ຢູ່ສວນຊາກຸຣະມິດຕະພາບລາວຍີ່ປຸ່ນ ແລະ ຢູ່ໂຮງຮຽນເຕັກນິກວິຊາຊີບເມືອງວຽງໄຊ, ລວມທັງໝົດແມ່ນ 150 ຕົ້ນ. ອັນນີ້ກໍຄືລ່າສຸດເລີຍເນາະ. ເຈົ້າ. ແລ້ວສຳຄັນແລ້ວທ່ານຜູ້ຊົມ, ເມື່ອເວົ້າເຖິງວ່າດອກຊາກຸຣະນີ້ ຫຼາຍທ່ານກໍບອກວ່າ ໂອ້ຍ ເຫັນໂອກາດແບບນີ້ແລ້ວຢາກມີໂອກາດໄປຮອດໄປສຳຜັດ ໄປໄດ້ທີ່ເມືອງວຽງໄຊ ແຂວງຫົວພັນ. ສຳຄັນແລ້ວກໍແມ່ນເວລາໄປນີ້ຕ້ອງປະຕິບັດໃຫ້ໄດ້ແທ້ໆ ເຖິງກົດລະບຽບຕ່າງໆ. ເພິ່ນຈະມີປ້າຍຫ້າມທາງດ້ານໜ້າ ແລ້ວກໍຂໍ້ຫ້າມຕ່າງໆ ເວລາທີ່ເຮົາເຂົ້າໄປເບິ່ງໄປຊົມແລ້ວຕ້ອງປະຕິບັດໂຕຄືແນວໃດ. ເຊັ່ນວ່າ ເຮົາສາມາດໄປເບິ່ງຕົ້ນຊາກຸຣະໄດ້ ຖ່າຍຮູບໄດ້ ແຕ່ວ່າເພິ່ນບອກວ່າຫ້າມ ກໍຄືເຮົາໄປກ່ອງງາມັນ ໄປຈ່ອງງາມັນລົງມາເພື່ອການຖ່າຍຮູບ ຫຼືວ່າບາງຄົນນີ້ກໍແບບ ໂອ້ຍ ເຫັນແລ້ວງົດງາມແບບນີ້ລະອົດບໍ່ໄດ້ ຢາກເດັດດອກມັນ. ອັນນີ້ແມ່ນຂໍຫ້າມແທ້ໆເດ້ ເພາະວ່າເພິ່ນເຫັນເພິ່ນຈະປັບໃໝເດ້ເນາະ. ເຈົ້າ. ອັນນີ້ກໍຢາກໃຫ້ທຸກຄົນນີ້ປະຕິບັດໃຫ້ໄດ້ແທ້ໆ. ອີກເທື່ອໜຶ່ງທ່ານຜູ້ຊົມ ຍັງທາງທ່ານຄຳໂຮມ ມີໄຊ ເຈົ້າເມືອງເມືອງວຽງໄຊ ເພິ່ນກໍຝາກຄວາມເຊີນຊວນ ເຈົ້າ. ແລ້ວເຖິງບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ໄປທ່ຽວຊົມທາງເມືອງວຽງໄຊ ກໍຄືສວນຊາກຸຣະ. ໄປຟັງ. ນີ້ຄືສະຖານທີ່ເຮົາມື້ນີ້ນີ້ແຫຼະເນາະ ໄດ້ມາເຫັນຕົວຈິງ ພາບສົດໆ ບໍ່ແມ່ນພາບປອມເດີນີ້ນະ. ຢູ່ທີ່ສວນມິດຕະພາບລາວຍີ່ປຸ່ນນີ້ ຕົ້ນຊາກຸຣະຂອງພວກເຮົາກຳລັງເບັ່ງບານເນາະ ເບັ່ງບານຫຼາຍຕົ້ນ. ຂໍຊວນເຊີນນັບທັງນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ໂດຍສະເພາະກໍແມ່ນຄົນລາວເຮົານີ້ແຫຼະ ຜູ້ໃດທີ່ສົນໃຈຢາກໄປເຫັນດອກຊາກຸຣະແທ້ຂອງຍີ່ປຸ່ນ ແຕ່ວ່າມາປູກຢູ່ບ້ານເຮົາເນາະ ຂໍຊວນເຊີນມາເບິ່ງມາຊົມ ໃຫ້ຕິດພັນກັບນະໂຍບາຍຂອງພັກລັດຖະບານເຮົາວ່າ ລາວທ່ຽວລາວ ລາວໄດ້ລາວໃຊ້. ຊັ້ນມາເບິ່ງຕົວຈິງເນາະ ບໍ່ແມ່ນແຕ່ມີແຕ່ຊາກຸຣະໃດ໋ ວຽງໄຊນີ້ມີຖ້ຳທີ່ໝັ້ນປະຫວັດສາດຂອງທ່ານຜູ້ນຳເຮົາ ນອກຈາກນັ້ນກໍມີແຫຼ່ງທ່ອງທ່ຽວປະຫວັດສາດທຳມະຊາດ. ເຫັນແບບນີ້ແລ້ວໜ້າທ່ຽວໜ້າຊົມ. ເຈົ້າ ແລະ ໃນໂອກາດທີ່ທາງເອື້ອຍພັນງາໄດ້ໄປສຳຜັດສະຖານທີ່ຕົວຈິງເນາະ ແລ້ວການທີ່ເຮົາເຂົ້າໄປຊົມສວນດອກຊາກຸຣະນີ້ໄດ້ມີຄ່າໃຊ້ຈ່າຍຫຍັງບໍ່? ອໍ ສຳລັບການຊົມສວນຊາກຸຣະແມ່ນເພິ່ນເປີດໃຫ້ເຂົ້າຊົມຟຣີ ເປີດໃຫ້ເຂົ້າຊົມຟຣີ ເພິ່ນບໍ່ໄດ້ເກັບເງິນເທື່ອ. ແຕ່ສຳຄັນແລ້ວເພິ່ນກໍຮຽກຮ້ອງເລີຍວ່າ ເວລາໄປຊົມແລ້ວຊ່ວຍກັນແດ່ເດີ ຊ່ວຍກັນຮັກສາແດ່ເນາະ ບໍ່ຢາກໃຫ້ໄປຈັບໄປເດັດໄປດຶງມັນ ເພາະວ່າຕົ້ນຊາກຸຣະທີ່ນຳມາປູກນີ້ ບອກເລີຍວ່າມັນກໍປູກຍາກ. ທັງໝົດທີ່ເພິ່ນເອົາມາປູກນີ້ມີຢູ່ທັງໝົດເປັນຫ້າສາຍພັນທີ່ມາປູກ ເຈົ້າ ແຕ່ພົບເຫັນວ່າການຈະເລີນເຕີບໂຕຂອງມັນນີ້ແມ່ນມີທັງໝົດນີ້ປະມານສາມສາຍພັນເທົ່ານັ້ນທີ່ຂະຫຍາຍໂຕໄດ້ດີ ວ່າຊັ້ນຊະເນາະ. ອັນກໍຂໍໃຫ້ທຸກຄົນນີ້ຈົ່ງເອົາໃຈໃສ່ແທ້ໆເນາະ ເລື່ອງຂອງການຮັກສາ. ສຳຄັນອີກອັນໜຶ່ງທ່ານຜູ້ຊົມ ເມື່ອເວົ້າເຖິງວ່າການຊົມຊາກຸຣະ ແລະ ຊົມດອກຄາຍປ່າຂອງທາງແຂວງຫົວພັນນີ້ ເພິ່ນຈັດເປັນກິດຈະກຳລະດັບຊາດ. ບາງຄົນອາດຈະຍັງແຍກບໍ່ອອກວ່າດອກຄາຍປ່າເປັນຄືແນວໃດ ແລ້ວດອກຊາກຸຣະເປັນຄືແນວໃດ. ຄັນຖ້າເວົ້າເຖິງວ່າບາງຄົນກໍບອກ ໂອ້ຍ ສີບົວ ຫຼືວ່າສີອ່ອນ ເຈົ້າ ສີຄືໆກັນ ສີຄືໆກັນ ຕ່າງແຕ່ວ່າຖ້າວ່າເຮົາສັງເກດ ຄັນເຮົາບໍ່ເຄີຍເຫັນດອກຊາກຸຣະມາກ່ອນ ເຮົາອາດຈະເບິ່ງບໍ່ອອກ. ຖ້າຜູ້ໃດເຄີຍເຫັນດອກຊາກຸຣະມາກ່ອນ ກໍອາດຈະເບິ່ງອອກ. ດອກຊາກຸຣະນີ້ກີບຂອງມັນຈະໜາກວ່າເນາະ ແລະ ດອກກໍຈະຖີ່ກວ່າ. ແຕ່ຄັນຖ້າວ່າອັນນ່າເປັນດອກຄາຍປ່າ ດອກຄາຍປ່ານີ້ກີບຂອງດອກກໍຊິບາງກວ່າ ດອກກໍຊິນ້ອຍກວ່າ. ອັນນີ້ກໍເປັນຂໍ້ສັງເກດອີກອັນໜຶ່ງ. ເອົາ ທ່ານຜູ້ຊົມທ່ານໃດທີ່ມີເວລາມີໂອກາດ ຢາກໃຫ້ໄປຢ້ຽມຊົມ ລາວທ່ຽວລາວ ຕ່າງປະເທດທ່ຽວລາວ ສ້າງລາຍໄດ້ໃຫ້ແກ່ປະເທດຊາດ. ໂດຍສະເພາະແລ້ວກໍແມ່ນໃນໂອກາດເປີດປີທ່ອງທ່ຽວລາວ 2024 ນີ້ ກໍຂໍເຊີນທຸກທ່ານໄປທ່ຽວທາງແຂວງຫົວພັນ ເພາະວ່າກໍມີຫຼາຍໆກິດຈະກຳ ໂດຍສະເພາະແລ້ວກິດຈະກຳທີ່ພົ້ນເດັ່ນກໍຄືເປັນການຊົມດອກຄາຍປ່າ ແລະ ດອກຊາກຸຣະນີ້. ໄລຍະນີ້ດອກຄາຍປ່າກຳລັງເບັ່ງບານ ທ່ານຜູ້ຊົມ. ເສັ້ນທາງຕາມຖະໜົນຫົນທາງທີ່ຈະເດີນທາງ ຍົກຕົວຢ່າງວ່າ ຈາກເສັ້ນທາງຂອງເມືອງຊຳເໜືອໄປຫາທາງເມືອງວຽງໄຊ ຕະຫຼອດໄລຍະທາງນີ້ ເຮົາກໍຈະເຫັນເປັນຍ່ານ ເປັນຍ່ານ ເປັນຍ່ານວ່າມີ ໂອ້ ດອກຄາຍປ່າບານເບັ່ງ ກຳລັງເບັ່ງບານເລີຍຕອນນີ້. ເຈົ້າ ເປັນສີບົວອ່ອນ ສີບົວເຂັ້ມ ສະຫຼັບກັນນັ້ນກໍມີສີຂາວນຳອີກ. ຢາກໃຫ້ໄປສຳຜັດແທ້ໆເນາະ ເບິ່ງເຖິງຄວາມງາມ ໄປສຳຜັດອາກາດເຢັນ. ໂອ້ ເຂົ້າຂາວ ເຂົ້າກໍແຊບ ອາຫານກໍແຊບ ທາງຊຳເໜືອ. ເຈົ້າ ກໍຂໍເຊີນທຸກທ່ານໄປທ່ຽວນຳກັນໄດ້ ບໍ່ວ່າຈະເປັນທັງນັກທ່ອງທ່ຽວທາງພາຍໃນເອງ ແລະກໍຕ່າງປະເທດ ກໍຂໍເຊີນຊວນໄປທ່ຽວທາງແຂວງຫົວພັນ. ແລະຈາກທາງແຫຼ່ງທ່ອງທ່ຽວຢູ່ແຂວງຫົວພັນ ມາເບິ່ງທີ່ແຫຼ່ງທ່ອງທ່ຽວທາງແຂວງຈຳປາສັກ ເຊິ່ງກໍມີຫຼາຍແຫຼ່ງທ່ອງທ່ຽວທີ່ວ່າໜ້າສົນໃຈ ແລະໜຶ່ງໃນນັ້ນທີ່ຈະນຳມາສະເໜີແຫຼ່ງທ່ອງທ່ຽວໃນມື້ນີ້ກໍຄືຢູ່ທີ່ເມືອງສຸຂຸມາ ໂດຍສະເພາະແລ້ວກໍແມ່ນພະທາດສາມປາງ ເຊິ່ງວ່າພະທາດດັ່ງກ່າວນີ້ກໍມີປະຫວັດຄວາມເປັນມາຢ່າງຍາວນານ ແລະເນື່ອງໃນໂອກາດທີ່ຈະມາຮອດນີ້ ທາງພາກສ່ວນທີ່ກ່ຽວຂ້ອງ ໂດຍສະເພາະແລ້ວກໍຄືທາງເມືອງສຸຂຸມາ ແຂວງຈຳປາສັກນີ້ ຈະໄດ້ມີການຈັດງານບຸນພະທາດສາມປາງເມືອງສຸຂຸມາຂຶ້ນ ໃນວັນທີ 23 ຫາວັນທີ 25 ມັງກອນທີ່ຈະມາເຖິງນີ້ ເຊິ່ງວ່າເພື່ອເປັນການກະກຽມສະເຫຼີມສະຫຼອງບຸນນະມັດສະການພະທາດສາມປາງ ໃຫ້ຕິດພັນກັບການເປີດປີທ່ອງທ່ຽວລາວ 2024 ຂອງເມືອງສຸຂຸມາ ແຂວງຈຳປາສັກ ເຊິ່ງກໍໄດ້ມີຄວາມພ້ອມໃນແຕ່ລະດ້ານເປັນສ່ວນຫຼາຍ ເພື່ອຮອງຮັບໃຫ້ກັບແຂກ ກໍຄືນັກທ່ອງທ່ຽວທັງພາຍໃນ ແລະຕ່າງປະເທດ ທີ່ຈະມາທ່ຽວພາຍໃນງານໃຫ້ມີຄວາມປະທັບໃຈ. ເຊິ່ງງານດັ່ງກ່າວນີ້ແມ່ນຈະໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 23 ຫາວັນທີ 25 ມັງກອນ 2024 ນີ້ ແລະໃນໂອກາດດັ່ງກ່າວ ທ່ານ ສົມເພັດ ບຸດສະດີ ເຈົ້າເມືອງສຸຂຸມາ ກໍໄດ້ໃຫ້ຂໍ້ມູນໃຫ້ຮູ້ວ່າ ກໍຄືໃຫ້ຂໍ້ມູນກ່ຽວກັບການກະກຽມຄວາມພ້ອມໃນແຕ່ລະດ້ານ ເຊິ່ງກໍເຫັນວ່າມາຮອດປັດຈຸບັນນີ້ ການກະກຽມຄວາມພ້ອມສ່ວນໃຫຍ່ກໍມີຄວາມພ້ອມເກືອບ 100% ແລ້ວ ເພື່ອຮັບປະກັນເຮັດໃຫ້ງານດັ່ງກ່າວນີ້ມີບັນຍາກາດທີ່ຄຶກຄື້ນ ສົມກັບການເປີດປີທ່ອງທ່ຽວລາວ ແລະພ້ອມນີ້ພາຍໃນງານກໍຈະມີຫຼາກຫຼາຍກິດຈະກຳ ເພື່ອສ້າງສີສັນໃຫ້ແກ່ງານຢ່າງມີຄວາມໝາຍ ກໍຄືໃນວັນທີ 23 ມັງກອນ 2024 ຈະເປັນມື້ຕັ້ງ ກໍຈະໄດ້ມີການກະກຽມເຄື່ອງໄສຍະທານ ແລະກໍຍັງຈະໄດ້ມີການຕັ້ງກອງບຸນສາມກອງ. ສ່ວນວ່າໃນວັນທີ 24 ມັງກອນ ເລີ່ມຕັ້ງແຕ່ເວລາ 15 ໂມງເປັນຕົ້ນໄປ ຈະໄດ້ມີຂະບວນແຫ່ຂອງການນຳແຂວງ, ການນຳເມືອງ, ກ້ອນກຳລັງເຖົ້າແກ່ແນວໂຮມ, ຄູອາຈານ ແລະປະຊາຊົນ ຈະໄດ້ມີການແຫ່ອ້ອມທາດສາມປາງນີ້ສາມຮອບ ແລະກໍຈຸດທູບທຽນສັກກາລະບູຊາພະທາດດັ່ງກ່າວ ແລະໃນຕອນແລງກໍຈະໄດ້ຮັບຊົມການສະແດງສິລະປະຂອງບັນດານ້ອງນັກຮຽນ ແລະກໍເປີດງານນະມັດສະການພະທາດສາມປາງຢ່າງເປັນທາງການ. ສ່ວນວ່າໃນຕອນຄ່ຳກໍຈະມີການປະກວດນາງທິດາພະທາດສາມປາງ. ສ່ວນວ່າໃນວັນທີ 25 ມັງກອນ ກໍຄືໃນຕອນເຊົ້າ ກໍຈະເປັນມື້ສຸດທ້າຍ ແລະຈະໄດ້ມີພິທີຕັກບາດຖວາຍສັງຄະທານແດ່ພະສົງ 50 ອົງ. ຈາກນັ້ນກໍຈະມີການຊ່ວງເຮືອປະເພນີຫາດສີພາຍ, ແຂ່ງຂັນກິລາປະເພດຕ່າງໆ ເປັນຕົ້ນແລ້ວກໍແມ່ນມີບານສົ່ງ, ກະຕໍ້, ເປຕັງ ແລະກໍທ່ຽວຊົມການສະແດງສິນຄ້າ ຫຼືວ່າການວາງສະແດງສິນຄ້າທີ່ເປັນເອກະລັກຂອງເມືອງ, ໂດຍສະເພາະແລ້ວກໍແມ່ນສິນຄ້າໂອດອບ ເປັນຕົ້ນກໍແມ່ນເສັ້ນເຝີ, ສົ້ມປາ, ເຫຼົ້າຂາວ, ຜະລິດຕະພັນກະສິກຳ, ພືດຜັກຂອງກະສິກອນແຕ່ລະກຸ່ມບ້ານ ແລະໃນຕອນແລງກໍຈະມີການຄົບງັນຕາມຮີດຄອງປະເພນີ. ແລະໃນໂອກາດດັ່ງກ່າວນີ້ ທ່ານເຈົ້າເມືອງສຸຂຸມາກໍຂໍເຊີນຊວນທຸກພາກສ່ວນ ແມ່ນໃຫ້ເຂົ້າມາຮ່ວມງານດັ່ງກ່າວນີ້ນຳກັນ ເພື່ອເປັນການສ້າງບັນຍາກາດໃນໂອກາດທີ່ເປີດປີທ່ອງທ່ຽວລາວ 2024 ເພື່ອເຮັດໃຫ້ງານບຸນພະທາດສາມປາງນີ້ມີບັນຍາກາດທີ່ຄຶກຄື້ນມ່ວນຊື່ນ. ເຈົ້າ ທ່ານຜູ້ຊົມຈາກເມືອງສຸຂຸມາຂອງທາງແຂວງຈຳປາສັກ ຕອນນີ້ກໍຍັງຢູ່ທີ່ແຂວງຈຳປາສັກຢູ່ ແຕ່ວ່າຈາກເມືອງສຸຂຸມາຈະພາທ່ານຜູ້ຊົມໄປທີ່ເມືອງໂຂງ ແຂວງຈຳປາສັກ ໄດ້ກຳນົດສາມແຫຼ່ງທ່ອງທ່ຽວຫຼັກທີ່ດຶງດູດນັກທ່ອງທ່ຽວທີ່ເມືອງໂຂງ ແຂວງຈຳປາສັກ ເຊິ່ງເປັນເມືອງໜຶ່ງທີ່ມີສະຖານທີ່ທ່ອງທ່ຽວນີ້ຫຼາຍແຫ່ງທີ່ໜ້າສົນໃຈ ແລະກໍມີແຫຼ່ງທ່ອງທ່ຽວທາງທຳມະຊາດ, ປະຫວັດສາດ, ວັດທະນະທຳທີ່ເປັນເອກະລັກຂອງທ້ອງຖິ່ນ ໂດຍມີສາມແຫຼ່ງທ່ອງທ່ຽວຫຼັກທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໃນນີ້ກໍປະກອບມີແຫຼ່ງທ່ອງທ່ຽວນ້ຳຕົກຕາດຄອນພະເພັງ, ສົມພະມິດ ຫຼືວ່າຫຼີ່ຜີ, ຫຼາຍຄົນອາດຈະຮູ້ໃນນາມວ່າຫຼີ່ຜີເນາະ, ແລ້ວກໍສະຖານທີ່ທ່ອງທ່ຽວຢູ່ທີ່ບ້ານຄອນດອນເດດ ຫຼືວ່າຫຼາຍໆຄົນອາດຈະຮ້ອງວ່າດອນຄອນດອນເດດ, ຄັນວ່າດອນຄອນດອນເດດລະຮູ້ດີເນາະ. ແລະ ໃນໂອກາດດັ່ງກ່າວນີ້ ທ່ານນາງ ຄຳພູ ສິດທິສັກ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງໂຂງ ແຂວງຈຳປາສັກ ເພິ່ນກໍໄດ້ລາຍງານໃຫ້ກັບທາງສື່ມວນຊົນໄດ້ຮັບຮູ້ວ່າ ໃນໂອກາດບຸນນະມັດສະການຕົ້ນໄມ້ມະນີໂຄດ ແລະ ກໍເປີດປີທ່ອງທ່ຽວລາວ 2024 ທີ່ເມືອງດັ່ງກ່າວນີ້ ເມື່ອບໍ່ດົນມານີ້. ເມືອງໂຂງແມ່ນລວມມີແຫຼ່ງທ່ອງທ່ຽວທັງໝົດແມ່ນ 41 ແຫ່ງ ແລະ ຈຸດເດັ່ນໃນນີ້ນີ້ແມ່ນ ເດັ່ນກວ່າໝູ່ກໍແມ່ນສະຖານທີ່ທ່ອງທ່ຽວ, ແຫຼ່ງທ່ອງທ່ຽວນ້ຳຕົກຕາດຄອນພະເພັງ, ສົມພະມິດ ຫຼືວ່າຫຼີ່ຜີ, ສະຖານທີ່ທ່ອງທ່ຽວ ດອນຄອນ ດອນເດດ. ສຳລັບປີທ່ອງທ່ຽວລາວ 2024 ນີ້ ເມືອງໂຂງແມ່ນໄດ້ມີການເປີດກ່ອນເມືອງອື່ນໆຂອງທາງແຂວງຈຳປາສັກ ໂດຍຕິດພັນກັບງານບຸນຕົ້ນໄມ້ມະນີໂຄດ ເຊິ່ງລວມມີສາມກິດຈະກຳຫຼັກ ກໍຄື ງານວາງສະແດງສິນຄ້າ, ມີເທດສະການອາຫານທີ່ເປັນເອກະລັກຂອງຊາວເມືອງໂຂງ ກໍຄືທ້ອງຖິ່ນ, ການປະກວດສິລະປະຂອງໂຮງຮຽນມັດທະຍົມສົມບູນ 10 ແຫ່ງໃນທົ່ວເມືອງ ແລະ ນອກຈາກນີ້ເອງກໍເພື່ອເປັນໂສມໜ້າໃໝ່ຂອງເມືອງໃຫ້ແກ່ນັກທ່ອງທ່ຽວຂອງເຂດເມືອງໂຂງ, ບໍລິສັດຮ່ວມພັດທະນາສີທັນດອນຈຳກັດ ຈຶ່ງໄດ້ເຂົ້າມາພັດທະນາພື້ນຖານໂຄງລ່າງໃນເຂດທ່ອງທ່ຽວດັ່ງກ່າວນີ້, ພ້ອມທັງເປັນການເສີມສ້າງເຮັດໃຫ້ການທ່ອງທ່ຽວມີບັນຍາກາດທີ່ດີຂຶ້ນຕື່ມອີກ ແລະ ພ້ອມກັບຮັບໃຊ້ການບໍລິການໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ຮອງຮັບປີທ່ອງທ່ຽວລາວ 2024 ຍັງໄດ້ມີການຝຶກອົບຮົມໃຫ້ກັບບັນດາພາກສ່ວນ ບ້ານພັກ, ໂຮງແຮມ, ຮ້ານອາຫານ ກ່ຽວກັບວຽກງານການບໍລິການແຂກ, ລວມໄປເຖິງສະມາຄົມເຮືອ, ສະມາຄົມລົດ. ປັດຈຸບັນນີ້ຮ້ານອາຫານ, ໂຮງແຮມ, ບ້ານພັກຕ່າງໆ ແມ່ນມີຄວາມພ້ອມຮອບດ້ານ ແລະ ກໍມີຄວາມພຽງພໍທີ່ຈະຮອງຮັບນັກທ່ອງທ່ຽວ, ໂດຍສະເພາະແມ່ນ ອັນນີ້ເປັນຂໍ້ມູນເນາະທ່ານຜູ້ຊົມ. ໃນປີ 2023 ທີ່ຜ່ານມາ ມີນັກທ່ອງທ່ຽວທີ່ເຂົ້າມາທ່ອງທ່ຽວທາງເມືອງໂຂງນີ້ປະມານ 96,511 ຄົນ. ໃນນີ້ມີນັກທ່ອງທ່ຽວພາຍໃນແມ່ນ 35,657 ຄົນ, ຄົນຕ່າງປະເທດນີ້ 60,000 ກວ່າຄົນ. ເຫັນໄດ້ວ່ານັກທ່ອງທ່ຽວຕ່າງປະເທດນີ້ແມ່ນກວມເອົາ 63 ເປີເຊັນ. ສ່ວນຫຼາຍກໍແມ່ນນັກທ່ອງທ່ຽວທີ່ມາຫຼາຍກວ່າໝູ່ນີ້ ກໍແມ່ນນັກທ່ອງທ່ຽວທາງໂຊນຂອງເອີຣົບທີ່ມາທ່ຽວ. ແນ່ນອນ ຄັນຖ້າເວົ້າເຖິງວ່າ ໂອ້ ນ້ຳຕົກຕາດຄອນພະເພັງ ຫຼາຍຄົນກໍຈະຄິດເຫັນເຖິງຄວາມຍິ່ງໃຫຍ່, ຮ້ອງວ່າຍິ່ງໃຫຍ່ອະລັງການອີ່ຫຼີເດ້ ເພາະວ່າມັນເປັນນ້ຳຕົກຂະໜາດໃຫຍ່ ທີ່ແບບເບິ່ງແລ້ວມັນມີຄວາມສວຍງາມ. ເຈົ້າ. ໜ້າຢ້ານແຕ່ກໍສວຍງາມ. ແຕ່ວ່າໃນເຊື່ອແນ່ວ່າ ຫຼັງຈາກທີ່ມີການພັດທະນາທາງດ້ານຕ່າງໆ ຂອງທາງບໍລິສັດຮ່ວມພັດທະນາສີທັນດອນຈຳກັດນີ້ ກໍຈະເຮັດໃຫ້ການທ່ອງທ່ຽວໃນເຂດນີ້ນີ້ມີການຄົບວົງຈອນຫຼາຍຂຶ້ນ. ແລະ ທັງໝົດນັ້ນເປັນການນຳສະເໜີຂ່າວພາຍໃນປະເທດ. ຈາກນີ້ຈະພັກກ່ອນ, ອີກຈັກໜ່ອຍກັບມາຕິດຕາມຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.